ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ຢູ່ທີ່ບ້ານໃໝ່ແມ່ເຖົ້າຄຳຄືເກົ່າ ມາຊ່ອຍຊ່າງຈັບນັ້ນຈັບນີ້ເນາະ ແລ້ວແຕ່ຊ່າງເພິ່ນໃຊ້. ມາຊ່ອຍຊ່າງປ່ຽນ ຊ່າງວັນ. ມື້ນີ້ເພິ່ນເຮັດຫຍັງ? ເພິ່ນປະສົມປູນໄວ້ບໍ່ຈັກ ຫຼືວ່າເພິ່ນສາບຫ້ອງນ້ຳ. ເຂົ້າໄປຫາ. ສະບາຍດີແມ່ເຖົ້າ. ສະບາຍດີ. ເຈົ້າຍ່າງມາຮອດເລີຍບໍ່? ເອີ ຫູຈະນາງມານຳທາງ. ຫູຈະນາງມາໄດ້ຈັກມັດ? ທັນໄດ້ມັດເຈົ້າ. ຍັງບໍ່ທັນໄດ້ມັດ. ໃສ່ກະສອບບໍ່ແມ່ເຖົ້າ? ໂອ້ ສະບາຍດີສາວທອງ. ສະບາຍດີ. ດົນແລ້ວບໍ່ເຫັນເນາະ ຢູ່ດີມີແຮງຢູ່ເນາະ. ໂດຍ. ເອີ ໂອ້ ໃສ່ກະສອບເລີຍບໍ່ບາດນີ້ແມ່ເຖົ້າ? ໂອ້ຍ ຫູຈະໄປສ້າງ ຫູກິນເຊີ ກິນເຊີ. ໂອ້ ໃສ່ເບິ່ງດູ. ໄດ້ຫຼາຍຢູ່ ຫຼາຍ ໃບຕອງກໍປານນັ້ນຢູ່. ໂດຍ ເຈົ້າກິນເຂົ້າເຊົ້າກັບຫຍັງແມ່ເຖົ້າ? ໂອ້ຍ ກິນເຂົ້າແຕ່ເຮືອນພຸ້ນ ສອງສາມຄ່ຳ. ກິນກັບຫຍັງ? ນີ້ຄືອັນ ມື້ບໍ່ແລງຍັງເຮັດກິນ. ອໍ ຊື້ກົບຢູ່ໃນບຸນ 20 ພັນ. ອໍ ຊື້ກົບ 20 ພັນ. ເງິນຂາຍຖ່ານຫັ້ນແຫຼະແມ່ເຖົ້າ. ໂອ້ຍ ພໍແຕ່ໄດ້ກິນເນາະ ຈັກເຜົາຈັກຫຼຸບຈັກໄດ້ບໍ່ຈັກ. ຈັກແລ້ວ. ຊື້ກິນຢ່າງດຽວ. ຊື້ກິນຢ່າງດຽວ. ຫຼຸບກັບໄດ້ຢູ່ນຳກັນ. ຫຼຸບກັບໄດ້ຢູ່ນຳກັນ. ສາວທອງກໍເຜົາຄືກັນບໍ່? ເຜົາ. ອໍ ຍັງຕັດຟືນຢູ່. ອໍ ໃຊ້ຈັກຕັດບໍ່? ເທື່ອກໍເອົາ ເທື່ອກໍບໍ່ໄດ້ເອົາ ມັນດັງ ຢ້ານ ເພິ່ນເວົ້າ. ຢ້ານເພິ່ນເວົ້າ. ເຮົາກໍໄປຂໍອະນຸຍາດນຳເພິ່ນກ່ອນ ຄັນເຫັນເຈົ້າຂອງທີ່ ບາງເທື່ອເພິ່ນຢາກໃຫ້ມັນແປນຫັ້ນນະ ເຮົາກໍສາມາດຕັດລົງໄດ້ເລີຍ. ກິນກໍຫາຍ ກຳໄລກໍເມັດ. ເອີ ສາວທອງນີ້ກິນເຂົ້າກັບຫຍັງ? ກິນແຕ່ມື້ເຊົ້າ ໜູກິນປີ້ງກົບ. ອໍ ມາພີ້ລູກວັນດີ ມາຢືນພີ້ໄວ້. ວັນເອົາໃຫ້. ອໍ ໄປຕະຫຼາດມື້ວານນີ້ເດ້. ບໍ່ເຫັນເພິ່ນດົນລະ. ສະບາຍດີລູກ. ໂອ້ ບໍ່ໄດ້ໄປໂຮງຮຽນບໍ່? ຍັງບໍ່ທັນໄປ ວ່າຖ້າໄປຫຼິ້ນເພິ່ນ. ອໍ ໂດຍ ມີ ໄດ້ຫຍັງມາ ຄືເຫັນໝາກຫຸ່ງ ເອົາໝາກຫຸ່ງມາຕຳ. ໝາກຫຸ່ງຂ້ອຍນີ້ແຫຼະ ເອົາມາ ອໍ ຕຳ ຊິມາຕຳຢູ່ເຮືອນ. ຕຳຢູ່ເຮືອນເຈົ້າພຸ້ນລະ. ໂດຍ. ອໍ ເພິ່ນກໍມາຕຳຢູ່ເຮືອນເພິ່ນ. ໂດຍ ໂດຍ ເອົາ ເຂົ້າໄປທາງໃນກ່ອນແມ່ເຖົ້າ. ໂດຍ. ແມ່ເຖົ້າກໍຫາຕື່ມອີກ ບາງເທື່ອໄດ້ເຫັດກໍມີ. ໂດຍ. ນານຜັກເຈົ້າຫາໄປເບິດແລ້ວບໍ່? ໄປແມ່ນແຫຼະ. ອິດບລັອກກັ້ນກໍບໍ່ຢູ່. ບໍ່ ອິດບລັອກກໍລົ້ມນະ. ໂດຍ. ເອົາຄຸມາແຕ່ເຮືອນພຸ້ນ. ເອົາ ມາເຊື່ອຫັ້ນສອງຄຸ. ສ່ວນດິນໃນປ່າໃສ່ເອົາແມ່ເຖົ້າຈຶ່ງງາມ. ຊ່າງດິນ ຊ່າງບໍ່ຢູ່. ຊ່າງກໍໄປເອົາໄມ້ສະຫຼາແລ້ວ. ໄມ້ ໂອ້ ນີ້ເພິ່ນປະສົມປູນປະໄວ້. ໂອ້ ເພິ່ນຂຶ້ນປູນປະໄວ້. ສອງມື້ພຸ້ນແລ້ວນີ້ເພິ່ນໂບກຈັກແລ້ວ ຫ້ອງນ້ຳນ້ອຍໆ. ສະບາຍດີນ້ອງພູງ. ສະບາຍດີ. ຊ່າງເພິ່ນໄປ ເພິ່ນໄປອັນ ເອົາແຜ່ນເຊລານີ້ແຫຼະ. ອໍ ໄປກັບໃຜ? ໄປກັບອັນລຸງເພິ່ນນັ້ນແຫຼະ. ອໍ ສອງຄົນ. ແມ່ນ ເອົາລົດເຮົາໄປ. ອໍ ທີ່ເຮົາມາຮອດເພິ່ນກໍໄປ. ອໍ ເຈົ້າຫາກິນເຂົ້າກັບຫຍັງ ເຮັດຫຍັງສູ່ຊ່າງກິນ? ໂອ້ ຕອນເຊົ້ານີ້ເພິ່ນກິນແລ້ວ ເຮົາອັນຫາກະມານະ. ອໍ ເພິ່ນເຮັດກິນເອງບໍ່ຕອນເຊົ້າ? ແມ່ນ. ມີແຕ່ຕອນສວຍເນາະ. ອໍ ຕັດອີກຈັກໂລດສາວທອງ ເຈົ້າຈຶ່ງກອງຟືນຖ່ານເຈົ້ານະ? ຫຼາຍລົດເຕີບແລ້ວ ຍັງບໍ່ທັນໄດ້ເຕັມ. ອໍ ເຮັດເຕົາໃຫຍ່ບໍ່? ໃຫຍ່ເຕີບ ຫ້ອງພື້ນໄວ້ແລ້ວ. ເຕົາໜຶ່ງໄດ້ຈັກສອບ ສາວທອງ? ຫວ່າງແລ້ວນີ້ນັ້ນ 30. 30 ແນ່ ລ້ານປາຍເດ້ເຕົາ. ຈັກມື້? ທິດໜຶ່ງແມ່ນບໍ່ ຄັນເຜົານະ? ແມ່ນ. ເພື່ອຫາຟືນກໍທິດໜຶ່ງ ທິດໜຶ່ງ ທິດປາຍ ສອງທິດ. ປີເຮົາຍັງໄດ້ເລີຍ ໂອ້ ໄດ້ສາມທິດ ມື້ລະ ໄດ້ເທື່ອລະຊາວ. ຕັດເມືອ ໂດຍ ຕັດເມືອແລ້ວກໍກອງນຳໄດ້ ກອງໃສ່ນ້ຳ. ໂອ້ ຕັດນຳແລ້ວກອງນຳ. ແມ່ນ. ອໍ ເຮົາສູ້ໄປ ເຮົາກໍຊິມາຂໍຈອດລົດຢູ່ພີ້ເດີ. ໂອ້ຍ ຈອດລົດແລ້ວກໍພາກັນຍ່າງໄປແລ້ວບັດນີ້ ໃກ້ໆນີ້. ເອີ ໄປຈອດຢູ່ບຸນພຸ້ນ. ບໍ່ແລ້ວ ມາຈອດຢູ່ເຮືອນແມ່ເຖົ້າພີ້ແຫຼະ. ແມ່ເຖົ້າກໍຍ່າງໄປກາງເວັນ. ຟືນເຈົ້າໄດ້ເຕັມແລ້ວບໍ່? ເບິ່ງແມ່ເຖົ້າຕັດຟືນ. ຕັດເທົ່ານັ້ນ ເທົ່ານີ້ເຕັມ. ອໍ ວ່ານີ້ກໍໄມ້ຫາເດ້ ຫາເດ້ນະ. ໂດຍ ກາງວັນເພິ່ນໃສ່ທໍ່. ເຈາະ ເຈາະຮຽບຮ້ອຍແລ້ວ. ຊ່າງມັນເທຫີນເທຊາຍລົງ. ກອງຟືນຕັ້ງແຕ່ມື້ບ່າວຈະໝ່ຳຕັດໃຫ້ ເພິ່ນຂົນອອກມາເປັນເຄືອໄມ້ໃຫຍ່ໆ ຕັດຊ່ອຍແມ່ເຖົ້າເພິ່ນ. ບົດຄືເກົ່າມື້ນີ້ ເບິ່ງຄືຝົນຈະຕົກ. 80% ແລ້ວ ບ້ານແມ່ເຖົ້າ. ແມ່ເຖົ້າເພິ່ນຫາໃບຕອງມາມັດຢານາງໄວ້. ແຖວນີ້ຫາຍາກໃບຕອງ ບໍ່ຄືແຖວເຮົາໃບເປົ້າຫໍ່ເອົາ. ຄຸຜັກບົວ. ໂດຍ. ແມ່ເຖົ້າເພິ່ນຖືຕິບເຂົ້າມາກິນກັບປີ້ງໄກ່. ສາວທອງເພິ່ນມັດຢານາງຊ່ອຍແມ່ເຖົ້າຄຳ. ໂອ້ ເອົາລົດໄຖໄປເອົາບໍ່? ມັດໃຫຍ່ຂອງແມ່ເຖົ້າ. ລົດໄຖພໍ່ເຖົ້າບໍ່? ລົດໄຖໃຜ? ລົດໄຖພໍ່ເຖົ້າແລ້ວ. ອໍ ໄປຢູ່ເຕັມກຳພໍໄດ້ນີ້ ກຳນ້ອຍ. ເອີ ໄດ້ແລ້ວສ່ຳນັ້ນ 1,000. ເຂົາເອົາໃຫຍ່ ເຂົາເອົາບັກໃຫຍ່ໆໄດ້. ບໍ່ 1,000 ກະ ໂອ້ ບໍ່ແລ້ວ ມັນຫາຍາກ. ເຮົາກໍເຮັດສ່ຳນີ້ກໍໄດ້ຕິ ເພາະເຂົາໄປຂາຍ 5,000 ບໍ່ ຫຼືວ່າສາມອັນ 10? ມັດລະພັນ. ບໍ່ແລ້ວ ເຂົາໄປຂາຍຕໍ່. ເຈົ້າແຫຼະ ມັດລະພັນບໍ່? ໂອ້ ໂອ້ ກິ້ວໆ ລາວນະເໜັບເລີຍ. ໂດຍ. ໂອ້ ພຸ້ນ. ໂອ້ ສະບາຍດີເດີປ່ຽນ. ປາໄປເອົາຢູ່ໃສແດ່ປ່ຽນ? ໂອ້ ໂອ້ ພາເຊລະ. ໄດ້ຈັກມັດເດ້ເນາະແມ່ເຖົ້າ? ເອີ ຄົງສີ່ຫ້າມັດນີ້ບໍ່ຈັກ ບໍ່ນັ້ນລະ. ບັກຫຼາຍໆ ອັນໃດ ກຳເຕັມກຳມືອີ່ຫຼີນີ້ບໍ່? ດຽວເຕັມກຳມື. ໂອ້ ນ້ອຍຫຼາຍພັດເພິ່ນຕິບໍ່ຈັກ. ນ້ອຍຫຼາຍກໍເພິ່ນຕິ ນ້ອຍ. ໂອ້ ເອົາໃບອັນນີ້ຫໍ່ເລີຍ ໃບ. ຍັງບໍ່ທັນຢາກປານໃດ. ອໍ ໂດຍ. ຫາກໍໄດ້ສອງມັດຊ່ຳນີ້ ແມ່ເຖົ້າ. ໂອ້ຍ ໄດ້ບໍ່ຫວັງສີ່ຫ້າມັດ. ຫຼາຍເກີນພຸ້ນຈັກແມ່ເຖົ້າ. ຫຼາຍແລ້ວ ເຕັມເປົານີ້ພຸ້ນ. ໂອ້ ໄດ້ 50 ເຕັມກຳມືຂະໜາດເລີຍ. ເຕັມກຳມືຂະໜາດ. ເຂົາອັນມາໄປສົ່ງມັນຫຸງວ່າແຮງກວ່ານີ້ອີກ. ບໍ່ ໃຫຍ່ເນາະ. ໂອ້ ກຳງາງໜຶ່ງ. ເຂົາໄປແບ່ງອອກອີກບໍ່ຈັກ. ຈັກນຳເຂົາ ເຂົາກໍຊິດຸແບ່ງປານນັ້ນແທ້ບໍ່? ເອົາ ເຂົາດຸແບ່ງໃດ ເຫັນໃນຕະຫຼາດໃຫຍ່ນະ ເຂົາຂາຍໜ້ອຍໆໜຶ່ງ 5000. ເຂົາໄມ່ແບ່ງໃຫ້ ເຂົາໄປສົ່ງ. ເຂົາໄປສົ່ງໄດ໋. ບໍ່ ຄືວ່າເຂົາໄປນັ່ງຢູ່ຕະຫຼາດມັນກໍໄດ້ດີແລ້ວ. ເຮັດເປົາລະ 100 ແລ້ວ. ໄປສົ່ງ ເຂົາກໍໃຫ້ເອົານ້ຳມັນຂາຍ. ເພື່ອຊິຮູດໄດ້ ນ້ຳປັກມືແມ່ເຖົ້າເບິດ ນ້ຳຫຍ້າຍຸບ. ບົ້ງກໍຍັງບໍ່ທັນອອກ ມັນຫຸມເນາະ. ເຫັນຫຸງ ເຫັນຫຸງ. ໂອ້ ຄັນມີໜັງຢາງໃນຫໍ່ເລີຍເນາະ ຢາງກະຕິວ. ເອົາຢາງກະຕິວອັນຮັດ. ບໍ່ມີຢາງກະຕິວ. ໂອ້ ເອົາ ແມ່ເຖົ້າ ສັ່ນໆເຊັນໆ ເປັນນຳກິນເຂົ້າສອງສາມຄຳບໍ່ຈັກ ຈຶ່ງສັ່ນໆເຊັນ ໆ. ອັນນີ້ກໍເອົາອອກ ເອົາອອກ ອັນນີ້ກໍເອົາເຂົ້າແລ້ວວະ. ເອີ ເຂົາເອີ້ນອັນຕອງເປົາໃຫຍ່ໆ ໃບໃຫຍ່ໆນະ. ໃບຕອງໃນເຮືອນເຮົາເດ້ ໃບເປົາໃນແຄມໜອງ. ບໍ່ ໃບໃຫຍ່ນະ. ເຂົາເອົາໄມ້ເປົານັ້ນ ເອີ ໄມ້ເປົາຄ້ຳຫັ້ນ. ເອີ ໃຫຍ່ໆນັ້ນ. ຢູ່ແຖວເຮືອນບັກທົ່ງນະ ມີອັນນັ້ນ ແຖວນັ້ນ. ໂດຍ. ໃບຍາວໆໃຫຍ່ໆນະ. ອໍ ພໍດີຫຸ້ມໝົດເລີຍພ້ອມມັນ. ຫຸ້ມມາໂລດ. ກຳແໜ້ນອີ່ຫຼີ. ຊ່ຳນີ້ຫາຍັງນ້ອຍບໍ່ ສາວທອງ? ໂອ້ຍ ຊ່ຳນີ້ກໍຍັງນ້ອຍ. ໂອ້ ເພື່ອຊິໄດ້ເງິນ 20000 ກາເຟນົມຖົງໜຶ່ງ ບໍ່ແມ່ນງ່າຍແມ່ເຖົ້າ. ຊິໄດ້ເງິນຄືຊິ ພວກນະ ຂ້ອຍອັນຫາຮູດຂາຍໄດ້ 60-70 ນີ້ແຫຼະ. ໂອ້ ເຮົາວ່າເຂົາຕ້ອງໄປແບ່ງອອກ ແບ່ງອອກຂາຍ. ດີໆ ແມ່ນມັນປຸງແລ້ວບໍ່ ບ່ອນເຮົາຫານະ. ໄດ້ 75 ມັດ. ແຖວເຮືອນເຈົ້າກໍພໍມີຢູ່ໄດ໋ເນາະ ສາວທອງ? ເອີ ມີນະ ຂ້ອຍບໍ່ໄດ້ໄປຮູດແຕ່ເຫິງນະ. ອໍ ແຕ່ເຮົາຮູດນັ້ນ ຊວນນັ້ນ ເດ້ ດຽວອັນຊວນທາງອອກອັນທີ່ແມ່ເຖົ້າ. ໂດຍ. ນັ້ນກໍງາມໆ ໃບມັນ. ເຈົ້າເຜົາແຖວໃດ ເຜົາຖ່ານນະ? ຂ້າງອັນຊາວນາງ. ອໍ ຂ້າງອັນແມ່ນາງຫັ້ນໄດ໋ ແມ່ຂອງອັນ ສາວດອນ. ແມ່ຂອງສາວດອນ. ໃກ້ໆກັນຫັ້ນ. ໂອ້ ໃກ້ໆກັນ. ນ້ຳຫົດຖ່ານກໍເອົານຳເພິ່ນນັ້ນບໍ່? ທຸກຄົນບໍ່ໄດ້ຫົດເລີຍນະ. ບໍ່ໄດ້ຫົດເລີຍ. ເອົາຂີ້ດິນບໍ່ຖົມ? ໂອ້ ບ້າມັນມອດເບິດ ມັນຊຸດເບິດພຸ້ນໃດ໋ ເພິ່ນຍັງຂວັດ. ໂອ້ ຂວັດບາດດຽວ. ຄືກັນຫັ້ນແຫຼະ. ອໍ ຕາຍຈົນເມັດ ໄຟໄປນຳ. ບໍ່ ຄວັດເບິດແລ້ວກໍ ມັນໄໝ້ຊຸ່ມເບິດແລ້ວກໍອັດໄວ້ ໃຫ້ມັນມອດ ແລ້ວກໍຄວັດ. ຄວັດ ໃຫ້ມັນມອດ ຊິເຮັດຈັ່ງໃດ ສະບາຍຄວັດ. ໂອ້ ທິດ ບໍ່ໄດ້ອັນມອດ ທິດໜຶ່ງ ບໍ່ໄດ້ມອດໄຟ. ທິດໜຶ່ງຄວັດເທື່ອໜຶ່ງ ໄດ້ເງິນລ້ານໜຶ່ງ ລ້ານປາຍ ຄັນເປັນເງິນໄທກໍ 1000 ກວ່າບາດ. ມັນມີຮ້ອນ. ພໍໄດ້ລ້ຽງລູກຫັ້ນແຫຼະ. ໄດ້ເງິນ 600,000 ປາຍ. ຊື້ນຳບໍ່ ຫຼືວ່າບໍ່ໄດ້ຊື້ເລີຍ? ບໍ່ໄດ້ຊື້. ບາດມີແຕ່ຫາພໍ່ເຖົ້າຄູນແກ່ໃຫ້ ໃສ່ນ້ຳມັນລົດໃຫ້ເພິ່ນ. ແມ່ນ. ອໍ. ໄດ້ພໍ 10 ມັດ. ມີຮອດ 10 ມັດຈັກ. ຊ້ອນສອງບໍ່ແມ່ເຖົ້າ? ອັນນີ້ແມ່ນີ້ນາ. ອໍ. ມັນໂຮມເຂົ້າກັນ. ບ່ອນສາວທອງຢູ່ກໍຫຼາຍເດ້ ເຫັນເຂົາ ຢູ່ຫຼາຍ. ເຫັນເຂົາຫາຢູ່. ທາງເຮົາມັນກໍມີ. ພຸ້ນທາງອ້ອມອັນນັ້ນບໍ່ ເຂົາອັນເຮັດອັນນັ້ນວະ ອໍ ນຳມາຈັບອ້ອມ. ເມນູຫຍັງເຂົ້າເຊົ້າ ຊ່າງປ່ຽນ? ປົ່ນກົບ. ປົ່ນກົບ ແນ່ ມີບໍ່ໜໍ່ໄມ້ສົ້ມ? ໃສ່ບໍ່ໜໍ່ໄມ້ສົ້ມ? ມີໜໍ່ໄມ້ສົ້ມ. ໂອ້ ບໍ່ມີໜໍ່ໄມ້ສົ້ມ. ໄດ້ກົບມາທາງໃດ? ໄຕ້ເອົາບໍ່? ເດ້ ວັນທອງມາຊື້. ອໍ ຕະຫຼາດພຸ້ນແຫຼະ. ກົບນາແລ້ວເນາະ. ປົ່ນກົບແລ້ວກໍໄດ້ໜໍ່ໄມ້ຕົ້ມມາກິນກັບ. ອໍ 20 ກວ່າແຜ່ນ ພໍດີ. ເວີຍ ຄັນບໍ່ໄດ້ໄປການນຳມານຳນຳ. ເອີ. ໄດ້ແລ້ວ ອັນນີ້ ອັນ ວັນໄປສົ່ງລົດໄຖຢູ່ ຂີ່ໄປນຳ. ເດີ ໄປ ຂີ່ເມືອພຸ້ນແຫຼະ. ເຈົ້າ ເມືອກໍລົງມາທາງກັນຍ່າງເຂົ້າ. ເອີ. ເອົາແມ່ເຖົ້າ. ເອົາ ຈັບມາແມ່ເຖົ້າ ໄດ້ຫົກມັດ. ເພາະມັນ ໄດ້ຫົກມັດພໍດີ. ມັນບໍ່ແໜ້ນຂ້ອຍນະ. ໂອເຄ ພໍ່ແມ່ພີ່ນ້ອງ ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພເດີ. ຝາກຊ່ອງບ່າວຈະໝ່ຳແດ່ເດີ, ຝາກເປັນກຳລັງໃຈບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ພໍດີນ້ອງ ສະບາຍດີນ້ອງລາຕີ, ນ້ອງເກັ່ງ. ສະບາຍດີ. ຄຸດຈິລໍ. ໂອ້ຍ ຫາກະເອົາມານີ້ແຫຼະ ວ່າຊິຖືຂອງມາໄວ້. ເອີ ຖືມາໄວ້. ເອົາ ພໍ່ແມ່ພີ່ນ້ອງ ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ, ເຈີກັນຄລິບໜ້າ. ບາຍບາຍ. ຂໍກ່າວຄຳວ່າສະບາຍດີ ສະບາຍດີ. ຍົກພາເຊລາຊ່ອຍເພິ່ນກ່ອນເນາະ.